ຕອນແລງຂອງວັນທີ 22 ຕຸລາ 2025 ນີ້ ຢູ່ທີ່ເດີ່ນກິລາບານເຕະ ເມືອງປາກຊັນ, ຄະນະສະຫະພັນກິລາບານເຕະແຂວງບໍລິຄຳໄຊ ໄດ້ຈັດການແຂ່ງຂັນຄັດເລືອກນັກກິລາບານເຕະຊາຍ ເພື່ອເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມພິທີຂອງທ່ານ ເລື່ອນວິໄລ ຈັນທະລາພັນ ຮອງປະທານສະພາປະຊາຊົນແຂວງ ທັງເປັນປະທານສະຫະພັນກິລາບານເຕະແຂວງບໍລິຄຳໄຊ. ມີຄະນະສະຫະພັນກິລາບານເຕະຂອງແຂວງ, ຄູຝຶກ, ຄະນະກຳມະການຕັດສິນ ຕະຫຼອດຮອດບັນດານັກກິລາບານເຕະຈາກບັນດາພະແນກການກົມກອງຂອງແຂວງ ແລະ ບັນດາເມືອງເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ຈານລະນາ ຫຼວງອາມາດ ເຊິ່ງເປັນຄູຝຶກນັກກິລາບານເຕະຂອງແຂວງບໍລິຄຳໄຊ ຍັງໄດ້ລາຍງານສະພາບລວມໂດຍຫຍໍ້ຕໍ່ກັບການຈັດຕັ້ງປະຕິບັດຄັດເລືອກນັກກິລາບານເຕະ ເພື່ອເປັນຕົວແທນໃຫ້ແກ່ທີມນັກກິລາບານເຕະຂອງແຂວງບໍລິຄຳໄຊ ເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ນັບຕັ້ງແຕ່ມື້ເລີ່ມຕົ້ນຈົນຮອດປັດຈຸບັນ ໃຫ້ກັບທ່ານປະທານສະຫະພັນກິລາບານເຕະ ພ້ອມດ້ວຍຄະນະໄດ້ຮັບຊາບ. ຜ່ານການຝຶກຊ້ອມ ແລະ ຄັດເລືອກນັກກິລາ ນັບຕັ້ງແຕ່ຕົ້ນເດືອນຕຸລາຈົນຮອດປັດຈຸບັນ, ຄູຝຶກແມ່ນຕັ້ງເປົ້າຄັດເລືອກເອົານັກກິລາຈຳນວນ 20 ຄົນ ຈາກນັກກິລາທີ່ເຂົ້າຮ່ວມຄັດເລືອກ 38 ນ້ອງ ເພື່ອບັນຈຸເຂົ້າທີມຂອງແຂວງບໍລິຄຳໄຊ. ການຄັດເລືອກ ແລະ ຝຶກຊ້ອມນັກກິລາໄລຍະຜ່ານມາ ເຫັນວ່ານັກກິລາແຕ່ລະນ້ອງໄດ້ມີຄວາມເອົາໃຈໃສ່ຈັດຕັ້ງປະຕິບັດຄຳສັ່ງແນະນຳຂອງຄູຝຶກ, ພ້ອມທັງເອົາໃຈໃສ່ປະຕິບັດໂມງເວລາຂອງການຝຶກຊ້ອມ ແລະ ລະບຽບວິໄນທີ່ຄູຝຶກວາງອອກຢ່າງເຂັ້ມງວດ. ໄປຄຽງຄູ່ກັນນັ້ນ, ຄະນະນຳສະຫະພັນກິລາບານເຕະຂອງແຂວງແມ່ນໄດ້ໃຫ້ຄວາມເອົາໃຈໃສ່, ອຳນວຍຄວາມສະດວກ, ພ້ອມທັງເຂົ້າຮ່ວມຕິດຕາມການຝຶກຊ້ອມ ແລະ ຄັດເລືອກນັກກິລາໃນແຕ່ລະຄັ້ງຢ່າງເປັນປະຈຳ. ໂອກາດດັ່ງກ່າວ, ທ່ານ ເລື່ອນວິໄລ ຈັນທະລາພັນ ປະທານສະຫະພັນກິລາບານເຕະແຂວງ ຍັງໄດ້ກ່າວສະແດງຄວາມຍິນຍໍຊົມເຊີຍມາຍັງຄູຝຶກ, ຄະນະກຳມະການ ພ້ອມດ້ວຍນັກກິລາທີ່ໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານການຝຶກຊ້ອມຄັດເລືອກນັກກິລາຕາມເຕັກນິກ ວິທີການຢ່າງເຂັ້ມງວດ ເພື່ອຄັດເລືອກເອົານັກກິລາທີ່ມີພອນສະຫວັນ, ມີທັກສະການຫຼິ້ນທີ່ເກັ່ງ ບັນຈຸເຂົ້າທີມຂອງແຂວງ. ພ້ອມດຽວກັນນັ້ນ, ທ່ານຍັງມີຄວາມເຊື່ອໝັ້ນວ່າ ຄະນະນຳຄູຝຶກນັກກິລາຊຸດດັ່ງກ່າວ ຈະສາມາດຍາດໄດ້ຜົນສຳເລັດມາສູ່ສະຫະພັນກິລາບານເຕະຂອງແຂວງບໍລິຄຳໄຊ ຕາມຄາດໝາຍທີ່ວາງໄວ້. ຫຼັງຈາກນັ້ນ, ທ່ານປະທານສະຫະພັນກິລາບານເຕະແຂວງ ພ້ອມດ້ວຍຄະນະທີ່ເຂົ້າຮ່ວມ ຍັງໄດ້ພ້ອມກັນຊົມການຝຶກຊ້ອມ ແລະ ຄັດເລືອກນັກກິລາບານເຕະຮອບ 20 ຄົນສຸດທ້າຍ ຢູ່ທີ່ເດີ່ນກິລາແຫ່ງດັ່ງກ່າວຕື່ມອີກ.